ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ້າ. ມື້ນີ້ກໍມາພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍມາພໍ້ກັນໃນຍາມອາກາດເຊົ້າໆຄືເກົ່າເນາະພີ່ນ້ອງ. ອາກາດກໍຄຶ້ມໆ ຝົນກໍຢາກຕົກແດ່ເນາະພີ່ນ້ອງເນາະ. ມື້ນີ້ສາວຕຸກກໍຈະມາເວົ້າເຖິງເລື່ອງ ທາງປະເທດໄທຂຶ້ນຄ່າແຮງໃຫ້ຕ່າງດ້າວວັນລະ 400 ເຖິງ 500 ມັນແມ່ນຄວາມຈິງບໍ່ພີ່ນ້ອງ? ຖ້າຫາກວ່າແມ່ນຄວາມຈິງນີ້ ໂອ້ຍ ສາວຕຸກດີໃຈນະພີ່ນ້ອງ ດີໃຈແທນຄົນລາວທັງປະເທດ ເອີຍ ດີໃຈແທນຄົນລາວທີ່ໄປທຳງານຢູ່ປະເທດໄທຕອນນີ້ເນາະພີ່ນ້ອງເນາະ. ເຂົາເຈົ້າບອກວ່າ ທາງໄທຈະຂຶ້ນຄ່າແຮງໃຫ້ວັນລະ 400 ເຖິງ 500 ເນາະພີ່ນ້ອງ. ໂອ້ຍ ສາວຕຸກເຫັນແລ້ວກະດີໃຈເນາະພີ່ນ້ອງເນາະ. ຢາກມີໂອກາດໄປທຳງານຢູ່ປະເທດໄທອີກເດ້ເນາະພີ່ນ້ອງ. ຄິດແລ້ວກະຄິດຮອດເນາະພີ່ນ້ອງເນາະ ຄິດຮອດໄທ ແບບວ່າ ຈາກທີ່ສາວຕຸກຄິດວ່າຄ່າແຮງວັນລະ 300 ນີ້ ສາວຕຸກຄິດວ່າຫຼາຍແລ້ວນະພີ່ນ້ອງ. ບັດນີ້ມາໄດ້ຍິນຂ່າວວ່າເຂົາເຈົ້າຈະຂຶ້ນໃຫ້ວັນລະ 400 ເຖິງ 500 ໂອ້ຍ ແຮ່ງໄດ້ຫຼາຍເນາະພີ່ນ້ອງເນາະ. ຄິດເບິ່ງແລ້ວກະດີໃຈແທນຄົນລາວທຸກຄົນທີ່ໄດ້ມີໂອກາດໄດ້ຄ່າແຮງສູງເຖິງຂະໜາດນີ້ເນາະພີ່ນ້ອງເນາະ. ເພາະວ່າຖ້າຫາກວ່າທຳງານຢູ່ປະເທດລາວນີ້ ໂອກາດທີ່ຈະໄດ້ຄ່າແຮງສູງຂະໜາດນີ້ນະ ບໍ່ມີແນ່ນອນເນາະພີ່ນ້ອງເນາະ. ເພາະວ່າຄ່າແຮງຢູ່ລາວນີ້ບໍ່ເກີນວັນລະ 100 ກວ່າບາດ ຫຼື 200 ເນາະພີ່ນ້ອງ. ສາວຕຸກເຫັນແລ້ວສາວຕຸກດີໃຈແທນພີ່ນ້ອງເອີຍ. ແລ້ວກະຕອນທີ່ສາວຕຸກຢູ່ໄທນີ້ ຕອນທີ່ສາວຕຸກຍັງທຳງານນີ້ ສາວຕຸກໄດ້ຄ່າແຮງວັນລະ 350 ກວ່າບາດ ປະມານ 353 54 ເນາະພີ່ນ້ອງເນາະ ບໍ່ເກີນນີ້. ຂະໜາດນັ້ນນະ ສາວຕຸກຍັງຄິດວ່າຫຼາຍແລ້ວພີ່ນ້ອງ ຍັງດີໃຈທີ່ມີໂອກາດໄດ້ເງິນຫຼາຍເຖິງຂະໜາດນີ້ເນາະພີ່ນ້ອງເນາະ. ແລ້ວມາຄິດໃສ່ຕອນນີ້ນະ ຖ້າຫາກວ່າຍັງເຮັດງານຢູ່ພຸ້ນໄດ້ຄ່າແຮງວັນລະ 400 ໂອ້ຍ ແຮ່ງຊິດີໃຈເນາະພີ່ນ້ອງ. ແລ້ວບ່າວດອນເພິ່ນເປັນຊ່າງ ເພິ່ນຕ້ອງໄດ້ຫຼາຍກວ່າສາວຕຸກແນ່ນອນເນາະພີ່ນ້ອງເນາະ. ແຄ່ສາວຕຸກຄິດໃສ່ກໍປຶ້ມຍິນດີນຳພໍ່ແມ່ພີ່ນ້ອງທາງປະເທດລາວຫຼາຍໆເນາະພີ່ນ້ອງເນາະ ທີ່ມີໂອກາດໄດ້ຄ່າແຮງສູງເຖິງຂະໜາດນີ້ເນາະພີ່ນ້ອງ. ເຖິງຢ່າງໃດກໍຕາມເນາະພີ່ນ້ອງເນາະ ການທີ່ເຮົາໄປທຳງານຢູ່ປະເທດເພິ່ນນີ້ກະຢາກໃຫ້ພໍ່ແມ່ພີ່ນ້ອງທຳງານແບບຕັ້ງໃຈເນາະພີ່ນ້ອງເນາະ ແລ້ວກະເຮັດບັດໃຫ້ມັນຖືກຕ້ອງຕາມກົດໝາຍຂອງເພິ່ນເນາະພີ່ນ້ອງ. ຢ່າລັກລອບໄປເດີພີ່ນ້ອງເດີ ເພາະວ່າຖ້າຫາກວ່າລັກລອບໄປນີ້ ໂອກາດທີ່ເຮົາຈະໄດ້ງານທີ່ດີ ສະຫວັດດີການທີ່ດີໆນີ້ ມັນກະຍາກເນາະພີ່ນ້ອງເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງກະພາກັນຕັ້ງໃຈທຳງານໃຫ້ເພິ່ນ ໃຫ້ດີເຖິງທີ່ສຸດເທົ່າທີ່ທາງໄທເພິ່ນເປີດໂອກາດໃຫ້ເນາະພີ່ນ້ອງເນາະ. ທາງໄທເພິ່ນເປີດໂອກາດໃຫ້ຄ່າແຮງທີ່ສູງເນາະພີ່ນ້ອງ. ກະຢາກໃຫ້ພໍ່ແມ່ພີ່ນ້ອງນະ ຕັ້ງໃຈຫາເງິນ ຕັ້ງໃຈເກັບເງິນເກັບຄຳ ເພື່ອມາສ້າງລາກສ້າງຖານຢູ່ບ້ານຂອງເຮົາເນາະພີ່ນ້ອງເນາະ. ຖ້າຫາກວ່າເປັນໄວລຸ້ນ ຫຼື ໄວກາງຄົນທີ່ມີລູກຄືສາວຕຸກນີ້ກະ ຕັ້ງໃຈຫາເງິນຫາຄຳ ເກັບເງິນເກັບຄຳ ແລ້ວກະສົ່ງມາລ້ຽງລູກ ສົ່ງມາຈຸນເຈືອໃຫ້ທາງລູກຢູ່ທາງບ້ານເນາະພີ່ນ້ອງເນາະ. ເພາະວ່າການທີ່ຫາເງິນ ຖ້າຫາກວ່າຫາເງິນຢູ່ບ້ານເຮົານີ້ກະຈະໄດ້ແຕ່ຢູ່ແຕ່ກິນ ຂະໜາດແຄ່ຢູ່ແຄ່ກິນກະຍັງບໍ່ພໍເນາະພີ່ນ້ອງເນາະ. ແລ້ວມີໂອກາດໄປທຳງານຢູ່ໄທ ໂອກາດທີ່ເພິ່ນເປີດໃຫ້ ໂອກາດທີ່ເພິ່ນຈະຂຶ້ນຄ່າແຮງໃຫ້ ກະຕັ້ງໃຈໃຫ້ດີໃຫ້ເຖິງທີ່ສຸດເນາະພີ່ນ້ອງເນາະ. ເພາະວ່າຕອນທີ່ສາວຕຸກທຳງານຢູ່ໄທນີ້ກະ ສາວຕຸກພະຍາຍາມເກັບທຸກຢ່າງເລີຍເນາະພີ່ນ້ອງເນາະ ທຳງານທຸກຢ່າງ ເຮັດທຸກຢ່າງທີ່ມີໂອກາດ ແລ້ວກະປະຢັດເທົ່າທີ່ເຮົາປະຢັດໄດ້ເນາະພີ່ນ້ອງເນາະ ບໍ່ໃຊ້ຈ່າຍຟຸມເຟືອຍ ຈັ່ງໃດຕ້ອງໄດ້ດີແນ່ນອນເນາະພີ່ນ້ອງເນາະ. ຖ້າຫາກວ່າຄົນທີ່ໄປແລ້ວເຫັນເງິນຫຼາຍ ເຫັນໄຟແສງສີຫຼາຍ ຫຼົງໄຟແສງສີຫຼາຍ ຫາເງິນຫຼາຍສ່ຳໃດກໍບໍ່ໄດ້ເນາະພີ່ນ້ອງເນາະ. ເຖິງເພິ່ນຈະເປີດໂອກາດ ເພິ່ນຈະເປີດໂອກາດໃຫ້ສ່ຳໃດກະ ໃນເມື່ອເຈົ້າບໍ່ມີຄວາມປະຢັດ ບໍ່ມີຄວາມອົດທົນ ຖ້າຫາກວ່າ ໄປທຳງານ ເພິ່ນເຫັນເພິ່ນຂຶ້ນຄ່າແຮງໃຫ້ຫຼາຍ ແລ້ວກະບໍ່ເຫັນຄ່າຂອງເງິນເນາະພີ່ນ້ອງ ບໍ່ເຫັນຄ່າຂອງເງິນ ເຫັນແບບວ່າເຫັນເງິນຫຼາຍ ແລ້ວກະໄປໃຊ້ຈ່າຍຟຸມເຟືອຍ ເຖິງເພິ່ນຈະຂຶ້ນຄ່າແຮງໃຫ້ສ່ຳໃດກະບໍ່ມີໂອກາດ ບໍ່ມີໂອກາດຟື້ນໂຕແນ່ນອນເນາະພີ່ນ້ອງເນາະ. ກະຄືແບບວ່າ ຊ່ວງທີ່ເພິ່ນໃຫ້ໂອກາດ ເພິ່ນເປີດໂອກາດໃຫ້ ພໍ່ແມ່ພີ່ນ້ອງກະຕັ້ງໃຈເກັບເງິນເກັບຄຳເດີພີ່ນ້ອງເດີ. ສາວຕຸກໄດ້ຍິນແບບນີ້ກະ ສາວຕຸກກະແບບວ່າໃຈຟູຂຶ້ນມາເລີຍເນາະພີ່ນ້ອງເນາະ ໃຈຟູຂຶ້ນມາເລີຍ ແລ້ວກະດີໃຈ ດີໃຈແທນຄົນລາວທຸກຄົນເນາະພີ່ນ້ອງເນາະ. ແລ້ວກະຕອນນີ້ກະທາງເອື້ອຍທາງນ້ອງຂອງສາວຕຸກກະ ຕອນນີ້ກະເພິ່ນຍັງທຳງານຢູ່ປະເທດໄທຢູ່ ກະຂໍໃຫ້ເຖົ້າແກ່ກະຂຶ້ນຄ່າແຮງໃຫ້ເພິ່ນເນາະພີ່ນ້ອງເນາະ. ເຫັນເຂົາເຈົ້າວ່າຈະເລີ່ມຂຶ້ນໃຫ້ປະມານວັນທີ 1 ເນາະພີ່ນ້ອງ ວັນທີ 1 ເດືອນໜ້າ ແມ່ນບໍ່ພີ່ນ້ອງ? ສາວຕຸກກະບໍ່ຮູ້ວ່າສາວຕຸກເຂົ້າໃຈຖືກຫຼືບໍ່ເນາະພີ່ນ້ອງເນາະ. ເຫັນແລ້ວກະດີໃຈເນາະພີ່ນ້ອງ ທີ່ແບບວ່າດີໃຈນະ ເວົ້າງ່າຍໆຄືດີໃຈ. ສາວຕຸກກະ ສາວຕຸກໄດ້ຍິນແລ້ວກະ ໂອ້ຍ ຢາກກັບໄປທຳງານຢູ່ປະເທດໄທອີກເດ້ ຢາກມີໂອກາດອີກເດ້ເນາະພີ່ນ້ອງເນາະ. ແຕ່ວ່າສາວຕຸກກະບໍ່ໄດ້ມີໂອກາດນັ້ນແຫຼະເນາະພີ່ນ້ອງເນາະ ເພາະວ່າສາວຕຸກກະກັບມາຢູ່ບ້ານແລ້ວ ມາຢູ່ນຳລູກນຳເຕົ້າເນາະພີ່ນ້ອງເນາະ. ຖ້າຫາກວ່າຈະກັບໄປອີກທີກະບໍ່ມີຄົນລ້ຽງລູກໃຫ້ແລ້ວ ກະມີແຕ່ໄດ້ແຕ່ສົ່ງແຮງໃຈໃຫ້ທາງຄົນລາວທຸກຄົນເນາະພີ່ນ້ອງເນາະ ວ່າໄປກະຕັ້ງໃຈທຳງານ ແລ້ວກະຕັ້ງໃຈເຮັດບັດເຮັດເບີໃຫ້ຖືກຕ້ອງຕາມກົດໝາຍເທົ່າທີ່ເພິ່ນກຳນົດໃຫ້ ຈະໄດ້ຢູ່ແບບປອດໄພ ແລ້ວກະທຳງານກະທຳງານແບບສະບາຍໃຈເນາະພີ່ນ້ອງເນາະ. ສາວຕຸກກະໄດ້ແຕ່ສົ່ງແຮງໃຈໃຫ້ທາງພໍ່ແມ່ພີ່ນ້ອງ ເພາະວ່າ ເອົາງ່າຍໆຄືບໍ່ມີປະເທດໃດທີ່ຈະໃຫ້ໂອກາດຄົນລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ເວົ້າໃນໃຈຂອງສາວຕຸກນະ ຖ້າຫາກວ່າຍ້ອນເວລາໄປໄດ້ ຖ້າຫາກວ່າໃຫ້ສາວຕຸກເລືອກ ສາວຕຸກກະຍັງໝັ້ນໃຈວ່າສາວຕຸກຈະໄປທຳງານຢູ່ປະເທດໄທຢ່າງແນ່ນອນເນາະພີ່ນ້ອງ. ຖ້າໄປເລືອກໄປທຳງານຢູ່ປະເທດໄທ 100% ເນາະພີ່ນ້ອງເນາະ. ສາວຕຸກຈະບໍ່ເລືອກໄປທຳງານຢູ່ປະເທດອື່ນເນາະພີ່ນ້ອງ ເພາະວ່າປະເທດໄທເປັນປະເທດທີ່ແບບວ່າໃຈດີເນາະພີ່ນ້ອງເນາະ. ແລ້ວກະເທົ່າທີ່ສາວຕຸກສຳຜັດໄດ້ ຄືປະເທດໄທນີ້ເປັນປະເທດທີ່ແບບວ່າເຖົ້າແກ່ກະບໍ່ເອົາປຽບລູກນ້ອງຢ່າງແນ່ນອນເນາະພີ່ນ້ອງເນາະ. ຖ້າຫາກວ່າເຮົາມີບັດຖືກຕ້ອງຕາມກົດໝາຍ ເຮົາແຮ່ງຈະມີສິດເທົ່າທຽມກັບຄົນໄທເນາະພີ່ນ້ອງ ເພາະວ່າສະຫວັດດີການ ຫຼື ໄປຫາໂຮງຫາໝໍ ເພິ່ນໃຫ້ແນ່ນອນເນາະພີ່ນ້ອງ. ເພາະສະນັ້ນ ສາວຕຸກກະຢາກໃຫ້ພໍ່ແມ່ພີ່ນ້ອງໄປຢ່າງຖືກຕ້ອງຕາມກົດໝາຍທຸກຢ່າງເທົ່າທີ່ເພິ່ນເປີດໂອກາດໃຫ້ເນາະພີ່ນ້ອງເນາະ. ສຸດທ້າຍກະສາວຕຸກກະບໍ່ມີຫຍັງຫຼາຍເນາະພີ່ນ້ອງ ສາວຕຸກກະຢາກຂອບຄຸນ ສາວຕຸກກະຢາກຂອບຄຸນປະເທດໄທທີ່ເປີດໂອກາດໃຫ້ຄົນລາວອີກຄັ້ງໜຶ່ງເນາະພີ່ນ້ອງ. ຈາກທີ່ຄ່າແຮງສູງຢູ່ແລ້ວ ທາງປະເທດໄທກະຍັງແບບວ່າໃຫ້ຄ່າແຮງທີ່ສູງຂຶ້ນອີກກວ່າເກົ່າເນາະພີ່ນ້ອງເນາະ. ສາວຕຸກກະຢາກຂໍຂອບຄຸນເນາະພີ່ນ້ອງເນາະ. ກະສາວຕຸກກະຢາກໃຫ້ມິດຕະພາບດີໆລະຫວ່າງໄທກັບລາວນີ້ກະໃຫ້ແບບວ່າດີໆຍິ່ງຂຶ້ນໄປເນາະພີ່ນ້ອງເນາະ. ໂອເຄ ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເນາະພີ່ນ້ອງເນາະ ເພາະວ່າມື້ນີ້ສາວຕຸກຈະພາຄົນນ້ອຍໄປສີດຢາເນາະ ເພາະວ່າຄົບກຳນົດທີ່ໝໍນັດໃຫ້ໄປສີດຢາແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງ. ກະຄືເກົ່າເນາະພີ່ນ້ອງເນາະ ກໍຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.